ໝາຍກ່ຽວກັບຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເພື່ອສ້າງການປ່ຽນແປງທາງດ້ານສັງຄົມຢ່າງຍືນຍົງ ຖືເປັນພາລະກິດອັນສຳຄັນຂອງກິດຈະກຳອາສາສະໝັກໂຄງການ LIFE ໃນສົກປີ 2025 ເຖິງປີ 2026 ເຊິ່ງຖືວ່າເປັນປີທີ 4 ໃນການຈັດຕັ້ງປະຕິບັດໂຄງການອາສາສະໝັກຂອງພວກເຮົາ ໂດຍຮ່ວມກັບຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ. ຈຸດພິເສດສຳລັບອາສາສະໝັກລຸ້ນທີ 4 ນີ້ ແມ່ນເນັ້ນການຈັດຕັ້ງປະຕິບັດກິດຈະກຳຢູ່ຂັ້ນໂຮງຮຽນມັດທະຍົມສຶກສາສົມບູນທັງຫ້າແຫ່ງ, ເຊິ່ງເປັນໂຮງຮຽນທີ່ອາສາສະໝັກໂຄງການເຮົາຈົບການສຶກສາມາ. ເປົ້າໝາຍຫຼັກຂອງອາສາສະໝັກປີທີ 4 ນີ້ ແມ່ນຈະໄດ້ສຸມໃສ່ກິດຈະກຳການປູກຈິດສຳນຶກໃນການປົກປັກຮັກສາຊັບພະຍາກອນທຳມະຊາດ ຮ່ວມກັບໂຮງຮຽນ ແລະ ຊຸມຊົນບ້ານເກີດຂອງເຂົາເຈົ້າ. ສິ່ງທີ່ນ້ອງປະທັບໃຈໃນການເຂົ້າມາເປັນອາສາສະໝັກໂຄງການ LIFE ກໍຄື ການທີ່ນ້ອງໄດ້ຮຽນຮູ້ສິ່ງໃໝ່ໆ ແລະ ໄດ້ປະສົບການຫຼາຍຢ່າງ, ບໍ່ວ່າຈະເປັນທັກສະໃນການເວົ້າໃຫ້ດີຂຶ້ນ, ການແກ້ໄຂສະຖານະການສະເພາະໜ້າ, ການເຮັດວຽກຕົວຈິງ ແລະ ການເຮັດວຽກເປັນທີມ. ສິ່ງທີ່ນ້ອງໄດ້ຮັບໃນການລົງເຮັດກິດຈະກຳໃນຄັ້ງນີ້ກໍຄື ການທີ່ນ້ອງໄດ້ເປັນຜູ້ນຳພາໃນການຫຼິ້ນກິດຈະກຳພາຍໃນໂຮງຮຽນ ຮ່ວມກັບນ້ອງໆນັກຮຽນ, ເຊິ່ງເປັນສິ່ງທີ່ນ້ອງເອງກໍບໍ່ຄາດຄິດວ່ານ້ອງຈະສາມາດເຮັດໄດ້ ແລະ ຜົນຕອບຮັບກໍຖືວ່າດີພໍສົມຄວນ. ນອກຈາກນີ້ນ້ອງເອງກໍຍັງໄດ້ຮຽນຮູ້ທັກສະໃໝ່ໆ ບໍ່ວ່າຈະເປັນຜູ້ອຳນວຍຄວາມສະດວກ, ຜູ້ບັນຍາຍ, ນັກໂຄສະນາເຜີຍແຜ່ ແລະ ການເຮັດວຽກເປັນທີມ. ເຊິ່ງການລົງເຮັດກິດຈະກຳຂອງອາສາໃນລຸ້ນນີ້ ແລ້ວກໍໃນຄັ້ງນີ້ ເຫັນໄດ້ວ່ານັກຮຽນຢູ່ທີ່ ມສ ມະຫາໄຊ ແລະ ລວມໄປເຖິງບັນດາຄູອາຈານ ໄດ້ໃຫ້ການຕ້ອນຮັບ ແລະ ກະໄດ້ໃຫ້ການຮ່ວມມືເປັນຢ່າງດີໃນການກະກຽມ ແລະ ກະການຕອບຖາມ ແລະ ກະເຂົ້າຮ່ວມກິດຈະກຳ ເຊິ່ງວ່ານ້ອງໆນັກຮຽນຫຼາຍໆຄົນໄດ້ມີຄວາມສົນໃຈຕໍ່ກັບການເປັນອາສາຂອງໂຮງຮຽນ ໃນການທີ່ຈະຂຶ້ນມາຝຶກອົບຮົມ ແລະ ກະໃນການທີ່ຈະມາເຮັດວຽກຮ່ວມກັບອາສາໂຄງການ LIFE ແລະ ກະຜູ້ຝຶກພວກເຮົາ. ວິທີການທີ່ພວກເຮົາໄດ້ໃຊ້ໃນການລົງໄປເຮັດກິດຈະກຳຢູ່ໂຮງຮຽນຄັ້ງນີ້ ໂດຍຫຼັກໆຈະເປັນວິທີການໃນຮູບແບບຂອງການບັນຍາຍ ຄວບຄູ່ໄປກັບການຫຼິ້ນກິດຈະກຳສ້າງບັນຍາກາດ ແລະ ການຖາມຕອບ ແລກຂອງລາງວັນ ເພື່ອສ້າງບັນຍາກາດທີ່ມ່ວນຊື່ນ ແລະ ນອກຈາກນີ້ພວກເຮົາຍັງໄດ້ມີການເຮັດກິດຈະກຳເພື່ອໃຫ້ນ້ອງໆໄດ້ມີສ່ວນຮ່ວມໃນການເຮັດວຽກເປັນທີມ. ນ້ອງເອງຮູ້ສຶກດີໃຈຫຼາຍທີ່ໄດ້ນຳເອົາກິດຈະກຳໂຕນີ້ລົງໄປເຄື່ອນໄຫວຢູ່ໂຮງຮຽນເກົ່າທີ່ນ້ອງເຄີຍຮຽນຈົບມາ. ໃນນາມສິດເກົ່າທີ່ເຄີຍສຶກສາ ແລະ ກະເຄີຍຮຽນຈົບຢູ່ບ່ອນນັ້ນ, ມື້ໜຶ່ງໄດ້ມີໂອກາດກັບໄປເຄື່ອນໄຫວກິດຈະກຳ, ໄດ້ນຳເອົາໂອກາດດີໆໄປໃຫ້ນ້ອງໆ, ນ້ອງກະຮູ້ສຶກພູມໃຈຫຼາຍ. ສິ່ງທີ່ໜ້າປະທັບໃຈໃນຕອນທີ່ລົງໄປເຮັດກິດຈະກຳກະຄື ເຫັນນ້ອງໆມີຄວາມກະຕືລືລົ້ນໃນການເຂົ້າຮ່ວມກິດຈະກຳ, ມີສ່ວນຮ່ວມ, ມີການຖາມຕອບ ແລະ ກະມີຄວາມສົນໃຈ. ອີກຢ່າງ ຄູອາຈານກໍໃຫ້ການຕ້ອນຮັບເປັນຢ່າງດີ, ມີການສະໜັບສະໜູນ, ການຊຸກຍູ້ໃຫ້ນ້ອງໆນັກຮຽນໄດ້ເຂົ້າຮ່ວມກ່ຽວກັບໂຄງການ. ນອກຈາກການໄດ້ແນະນຳໂຄງການໃຫ້ແກ່ໂຮງຮຽນເປົ້າໝາຍໄດ້ຮັບຮູ້ແລ້ວ, ຜົນໄດ້ຮັບຈາກການດຳເນີນຄັ້ງນີ້ແມ່ນຍັງໄດ້ໃຫ້ຮູ້ເຖິງບັນຫາທີ່ສຳຄັນກ່ຽວກັບຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢູ່ພາຍໃນໂຮງຮຽນ ແລະ ຊຸມຊົນຂອງເຂົາເຈົ້າ ເຊັ່ນ ບັນຫາທາງດ້ານສິ່ງເສດເຫຼືອ, ມົນລະພິດທາງດ້ານອາກາດ, ການສູນເສຍເນື້ອທີ່ປ່າໄມ້, ຜົນກະທົບຈາກການນຳໃຊ້ສານເຄມີ, ຄວາມສຳຄັນຂອງການປົກປັກຮັກສາແຫຼ່ງນ້ຳ ເປັນຕົ້ນ. ເຊິ່ງຫຼັງຈາກນີ້ ບັນດາອາສາສະໝັກຈະໄດ້ນຳເອົາຫົວຂໍ້ປະເດັນດັ່ງກ່າວໄປຜັນຂະຫຍາຍໃນການສ້າງເປັນແຜນກິດຈະກຳການປຸກຈິດສຳນຶກ ເພື່ອການສ້າງຄວາມຮັບຮູ້ທາງດ້ານກົດໝາຍ ແລະ ການປະຕິບັດຕົວຈິງ ເພື່ອປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢູ່ພາຍໃນໂຮງຮຽນ ແລະ ຊຸມຊົນຂອງເຂົາເຈົ້າຕໍ່ໄປ.